ເອີ້ນວ່າບຸນແຈກເຂົ້າ. ແຕ່ບ້ານເຮົາຄັນຊິເຮັດແຈກແລ້ວ ໂຫ ຕ້ອງບັກໃຫຍ່ໂຕແຫຼະ ຕ້ອງຕັ້ງກອງບຸນອີ່ຫຍັງກໍວ່າກັນໄປ. ຈິງໆແລ້ວນັ້ນນີ້ນັ້ນໄດ້ ເຮັດສັງຄະທານນີ້ນະ ສັງຄະ ແປວ່າສົງ ທານະ ທານັງ ແປວ່າໃຫ້ ເອົາໃຫ້ສົງ. ສົງໃນທີ່ນີ້ຄືພະຕ້ອງສີ່ຮູບຂຶ້ນໄປ ຫຼາຍກວ່າຫັ້ນບໍ່ຜິດ ແຕ່ວ່າຫຼຸດສີ່ແລ້ວບໍ່ເປັນສົງ ມັນຊິເປັນບຸກຄະລິກະທານນະ. ອັນນີ້ຄືວ່າເຮົາໄດ້ສົງແລ້ວ ພະເຈັດຮູບ ເພາະວ່າມັນເປັນພຸດທະປະເພນີແຫຼະ ພະພຸດທະເຈົ້າ ກ່ອນເພິ່ນຊິສັນພັດຕາຫານ ເພິ່ນຕ້ອງໄດ້ ເວົ້າພາສາບ້ານເຮົາວ່າເທດເນາະ ແຕ່ພຸດທະການເພິ່ນເອີ້ນວ່າ ສຳໂມທະຍະຄາຖາ ຄືອັນກ່າວຄຳອະນຸໂມທະນາສາທຸການ ບອກເຫດບອກຜົນໃຫ້ແກ່ເຂົາເຈົ້າ ຜູ້ທີ່ທຳບຸນຫັ້ນນະ. ເພາະວ່າຖ້າບໍ່ບອກ ຖ້າບໍ່ແນະແນວບອກວິທີ ເຮົາກໍຊິບໍ່ຮູ້ວິທີທຳຫັ້ນນະ. ເພິ່ນເລີຍໄດ້ເທດ. ບາງຄັ້ງເພິ່ນກະ ພະພຸດທະເຈົ້າເພິ່ນຊິເທດເອງບາງເທື່ອຫັ້ນນະ. ລາງເທື່ອເພິ່ນຊິເທດກ່ອນຈັ່ງສັນເຂົ້າ ຫາລາງເທື່ອອາດຊິສັນແລ້ວຈັ່ງເທດ ແລ້ວແຕ່ໂອກາດ ແລະກະເວລາຫັ້ນນະ. ນັ້ນແຫຼະ. ເພາະສະນັ້ນ ການທຳບຸນນີ້ ທຸກຄັ້ງນະ ຕ້ອງໃຫ້ຄົບໄຕເຫດເດີ. ໜ້ອຍກໍຊ່າງ ແຕ່ໃຫ້ຄົບ. ເພາະວ່າຫຼັກການຂອງທຳບຸນ ຫຼືວ່າການທຳຄຸນງາມຄວາມດີນີ້ ເບື້ອງຕົ້ນໃນພຸດທະສາສະໜາ ມັນຊິມີຢູ່ສາມຢ່າງ ເວົ້າໂດຍລວບລັດ ຄືທານ ສີນ ພາວະນາ ມັນຊິລວມຢູ່ນຳກັນໃຫ້ມັນຄົບ. ນີ້ທານນີ້ຄືການໃຫ້ ໃຫ້ປັນສິ່ງຂອງຂອງຕົນໃຫ້ແກ່ຜູ້ອື່ນ. ຄົນເຮົານະ ຄັນໃຫ້ບໍ່ໄດ້ນະ ມັນກໍທຳຄວາມດີຢ່າງອື່ນບໍ່ໄດ້ດອກ. ມັນເບື້ອງຕົ້ນຫັ້ນນະ ມັນມາຈາກການເສຍສະຫຼະຊະກ່ອນ ການໃຫ້ປັນ. ຄຳວ່າໃຫ້ນີ້ບໍ່ຈຳກັດ ໃຫ້ສິ່ງຂອງຄົນອື່ນຫັ້ນ ເພິ່ນເອີ້ນວ່າທານ. ເພາະວ່າຄຳວ່າທານ ທານັງ ແປວ່າໃຫ້ເດ້. ເອົາໃຫ້ສັດ ເອົາໃຫ້ຫຍັງໄດ້ເບິດ ແຕ່ວ່າເຂດບຸນມັນຕ່າງກັນເທົ່ານັ້ນ. ຢ່າງເຊັ່ນ ເຮົາເອົາໃຫ້ສັດເດຍລະສານ ໃຫ້ໝາ ໃຫ້ໄກ່ ໂດຍບໍ່ຫວັງສິ່ງຕອບແທນເດ້ ເຮົາໃຫ້ໂດຍຈິດເມດຕາຫັ້ນນະ ໃຫ້ມັນຢູ່ມັນກິນ. ອັນນີ້ກໍຖືວ່າເປັນການໃຫ້ ເປັນການທານ ໃຫ້. ແຕ່ວ່າປະໂຫຍດຫັ້ນ ບ້ານເຮົາເອີ້ນວ່າອານິສົງເນາະ. ອານິສົງນະແປວ່າປະໂຫຍດເດີ ບໍ່ແມ່ນສິ່ງອື່ນເດ້. ອານິສົງແປວ່າປະໂຫຍດ ປະໂຫຍດຈາກການກະທຳຫັ້ນແຫຼະ. ຢ່າງເຊັ່ນ ເຮົາເຮັດສາລາຫັ້ນໄດ້ປະໂຫຍດຫຍັງ? ຫ້ວຍ ກໍໄດ້ປະໂຫຍດຫຼາຍແລ້ວ ຄົນກໍໄດ້ໄປເບິດບ້ານຢູ່ຫັ້ນຫັ້ນເດ້. ບາດນີ້ສົມມຸດເຮົາເຮັດປະຕູໂຂງໄດ້ປະໂຫຍດຫຍັງ? ໄດ້ປະໂຫຍດໜ້ອຍດຽວ ຄືວ່າໄດ້ແຍງຫັ້ນ ໂອ້ ງາມເນາະ ຈັ່ງຊີ້ນະ ເຂົ້າໃຈບໍ່? ເພາະວ່າອານິສົງແປວ່າປະໂຫຍດ ຫຼືວ່າແປວ່າເຊີຍຊົມເດ້. ນີ້ ເຮົາເຮັດຫ້ອງນ້ຳກໍມີປະໂຫຍດຫຼາຍ ຄົນໄປບັກຫຼາຍກໍໄດ້ຢູ່ ໄດ້ເຂົ້າໄປ ຍາມທຸກເດ້ຊະ ກໍເຂົ້າໄປຫັ້ນກໍມີແຮງເນາະ ເພິ່ນເອີ້ນວ່າສຸຂາຫັ້ນເດ້. ເອົາແມ້ ຄົນປວດຂີ້ນີ້ຊິໄປຢູ່ໄດ້ເນາະ ມັນກໍທຸກຂາໂລດແຫຼະ ແມ່ນແຕ່ວ່າ ພໍຖ່າຍອອກແລ້ວ ໂອ້ ມີແຮງເດ້ ເພິ່ນວ່າ ນີ້ ອັນນີ້ມັນມີປະໂຫຍດ. ອານິສົງນີ້ແປວ່າປະໂຫຍດ. ນີ້ແຫຼະ ການທີ່ເຮົາໃຫ້ສັດເດຍລະສານມີປະໂຫຍດໜ້ອຍ. ສົມມຸດໃຫ້ສັດເດຍລະສານ 100 ເທື່ອ ເອົາເຂົ້າໄປເກືອໄກ່ນີ້ 100 ເທື່ອ ປະໂຫຍດບໍ່ທໍ່ໃຫ້ຄົນກິນເທື່ອໜຶ່ງໃດ໋. ເຫັນບໍ່? ເຫັນບໍ່? ມັນຫ່າງກັນຫຼາຍເດ້ບາດນີ້. ບາດສົມມຸດວ່າເອົາໃຫ້ຄົນກິນ ຄົນແບບບໍ່ມີຄ່າຫັ້ນນະ ຄືຜີບ້າບ້ອງໆແບ້ງໆນີ້ນະ 100 ຄັ້ງ ບໍ່ທໍ່ເອົາໃຫ້ຄົນດີກິນເທື່ອໜຶ່ງໃດ໋. ນີ້ປະໂຫຍດມັນຫັ້ນນະ. ເອົາ ຜີບ້າມັນຊິເຮັດຫຍັງໄດ້ເນາະ ມັນປາເປື່ອຍຍ່າງເລາະຢູ່ເດ້ ກໍບໍ່ໄດ້ທຳປະໂຫຍດອີ່ຫຍັງເທົ່າໃດຫັ້ນນະ. ຄົນດີໆມັນໄປທຳປະໂຫຍດໄດ້ກວ່າຫັ້ນໃດ໋ ສ້າງບ້ານແປງເມືອງ ເຮັດຫຍັງໄດ້ຫຼາຍກວ່າຫັ້ນ. ທີນີ້ຄົນປົກກະຕິ ຄືບ້ານເຮົານີ້ຢູ່ທຳມະດານີ້ ແຕ່ວ່າມັນແບບບໍ່ມີສິນມີທຳຫັ້ນນະ 100 ຄັ້ງ ບໍ່ທໍ່ໃຫ້ຄົນມີສິນມີທຳຄັ້ງດຽວໃດ໋. ເພາະຫຍັງ? ຄົນມີສິນມີທຳມັນຊິທຳປະໂຫຍດໄດ້ຫຼາຍກວ່າຄົນບໍ່ມີສິນມີທຳໃດ໋ ແມ່ນແຕ່ວ່າ ຄົນບໍ່ມີສິນມີທຳມັນຊິທຳລາຍລ້າງຫັ້ນຕິ ທຸກສິ່ງຢ່າງ ມັນທຳໄດ້ທຸກຢ່າງເດ້ ມັນບໍ່ມີສິນມີທຳ ມັນຂ້າຄົນກໍໄດ້ ແມ່ນແຕ່ວ່າ ນັ້ນແຫຼະ ປະໂຫຍດມັນໜ້ອຍກວ່າກັນ ເຂົ້າໃຈບໍ່? ທີນີ້ໃຫ້ຄົນມີສິນມີທຳນີ້ 100 ເທື່ອ ບໍ່ທໍ່ໃຫ້ນັກບວດນອກສາສະໜາ ບໍ່ໝາຍເຖິງໃນສາສະໜາໃດ ນັກບວດນອກສາສະໜາ ເພິ່ນເອີ້ນວ່າພະລືສີສີໄພ. ພະລືສີເຮົາເຄີຍໄດ້ຍິນທີ່ເຂົາປັ້ນຮູບຢູ່ນະ ຄືຄັກເນາະ ເພິ່ນນະ ປານເພິ່ນເຄີຍເຫັນພະລືສີ ເຫັນແຕ່ຮູບກໍຍັງວ່າຄືເລີຍ. ນີ້ແຫຼະ ອາດຕະມາລະຄືຈະຫົວຢູ່ ເຂົາເຈົ້າ ໂອ້ຍ ພະລືສີກໍຄືແທ້ໆ ເຈົ້າເຄີຍເຫັນຫຼືບໍ່? ບໍ່ແມ່ນໃຫຍ່ ບໍ່ ເຄີຍເຫັນແຕ່ຮູບແລ້ວ ເຮົາໄດ້ຈັ່ງຮູ້ວ່າຄື ກໍເລີຍວ່າ ແປກເລີຍ ຄົນເຮົານີ້ກໍເລີຍເນາະ. ເປັນຫຍັງໃຫ້ພະລືສີສີໄພຄືໄດ້ບຸນຫຼາຍກວ່າໃຫ້ຄົນມີສິນມີທຳທຳມະດາ? ເພາະວ່າພະລືສີສີໄພຫັ້ນ ເຂົາເຈົ້າບໍ່ໄດ້ຂ້າສັດຕັດຊີວິດໃດ ເຂົາເຈົ້າບໍ່ເສບກາມອີກ. ເຮົາຄົນມີສິນມີທຳ ເຮົາກໍຍັງມີລູກມີເມຍຢູ່ແມ່ນບໍ່? ຫັ້ນເດ້ ເຫັນບໍ່? ຍັງຍາດກັນຢູ່ເດ້ ແມ່ນແຕ່ວ່າ ບໍ່ ພວກນະ ບໍ່ຂ້າສັດຕັດຊີວິດເລີຍ. ສິນເຂົາເຈົ້າກໍຈັກສິນເທົ່າໃດກໍບໍ່ຮູ້ ເຂົາເຈົ້າຢາກກິນຍາມໃດກໍກິນເດ້ ພະລືສີຫັ້ນ ໝົກເປືອກໝົກມັນ ຂຸດກິນຍາມກາງຄືນກໍຫິວ ກໍລຸກມາດັງໄຟ ຈີ່ກິນໂລດໃດ ກິນໃບໄມ້ກິນຫຍັງ ແຕ່ເຮົາບໍ່ຂ້າສັດ ບໍ່ກິນເນື້ອສັດ ບໍ່ຂ້າສັດຕັດຊີວິດຫັ້ນນະ ຖືວ່າວິຫິງສາແຫຼະ ຄືບໍ່ບຽດບຽນໃຜຫັ້ນນະ. ຢູ່ຈັ່ງຊັ້ນ ມັນກໍມີຄ່າກວ່າຄົນເຮົາຜູ້ຍັງບຽດບຽນກັນຢູ່ແມ່ນແຕ່ວ່າ. ທີນີ້ໃຫ້ພະລືສີສີໄພຫັ້ນ 100 ຄັ້ງ ຜົນຫັ້ນບໍ່ທໍ່ໃຫ້ພະທຸສິນສ່ຳໃດໃນສາສະໜາ ພຽງຄັ້ງດຽວ. ທຸສິນໃນທີ່ນີ້ໝາຍເຖິງວ່າເພິ່ນຍັງມີຄວາມເປັນພະຢູ່ ແຕ່ວ່າກະສິນບໍ່ເຕັມຫັ້ນແຫຼະ ດ່າງໆ ພ້ອຍໆ ຫັ້ນນະ ຄືບາງອົງກໍກິນເຂົ້າແລງ ບາງອົງກໍກິນເຫຼົ້າຈັ່ງຊີ້ນະ ແຕ່ວ່າເຂົາເຈົ້າບໍ່ໄດ້ຂາດຈາກຄວາມເປັນພະໃດ. ໂຍມໄປເວົ້າໃຫ້ເຂົາເຈົ້າຍັງບາບຢູ່ເດ້ນະ ເຂົ້າໃຈບໍ່? ນີ້ແຫຼະ ສ່ວນຫຼາຍເຮົາບໍ່ໄດ້ຟັງໄດ້ຍິນຫັ້ນນະ ເຮົາໄປຕິຕຽນພະ ເຮີ້ຍ ພະສະແຕກແຕ່ເຫຼົ້າ ເພິ່ນວ່າ ລາງຄົນກໍເວົ້າເດ້ ກິນຮອດເຂົ້າແລງຫຍັງ ສິນເພິ່ນຍັງບໍ່ໄດ້ຂາດຈາກຄວາມເປັນພະໃດ. ຄ້າຍໆ ຄົນປ່ວຍຫັ້ນນະ ຄົນປ່ວຍບໍ່ແມ່ນວ່າຊິໝາຍວ່າຊິເອົາໄປຂ້າຖິ້ມເບິດ ແມ່ນແຕ່ມັນກໍຍັງປົວເຊົາຢູ່ຫັ້ນນະ ມັນຫຼາຍໂລກພະຍາດຫັ້ນນະ. ນີ້ແຫຼະ ເພິ່ນວ່າໃຫ້ພວກນະ ອານິສົງຫັ້ນຍັງບໍ່ທໍ່ໃຫ້ພະຄັ້ງໜຶ່ງ. ທີນີ້ໃຫ້ພະບໍ່ມີສິນນີ້ນະ 100 ຄັ້ງ ຍັງບໍ່ທໍ່ໃຫ້ພະຜູ້ມີສິນມີທຳພຽງຄັ້ງດຽວ. ເບິ່ງດູມັນຫ່າງກັນຫຼາຍອີ່ຫຼີຫັ້ນນະ. ເພາະສະນັ້ນ ຖ້າເຮົາບໍ່ໄດ້ຍິນໄດ້ຟັງ ເຮົາກໍບໍ່ຈັກເລືອກໃນການທຳເນາະ ຖືວ່າພະກໍຄືພະຫັ້ນແຫຼະ ແມ່ນແຕ່ຫັ້ນແຫຼະ. ເພາະສະນັ້ນ ເປັນຫຍັງຈຶ່ງວ່າໃຫ້ເອົາສົງໄວ້ ເພາະວ່າເຮົາກໍບໍ່ຮູ້ແຫຼະ ສົມມຸດວ່າອົງນັ້ນເດ້ຊະ ສົມມຸດຍາເຕີຍລາວບໍ່ເຕັມປານໃດເດ້ຊະ ອົງອື່ນໄດ້ເຕັມ ເທື່ອອົງອື່ນເຕັມເກີນບາດກໍມີໄດ໋ ແມ່ນແຕ່ວ່າ ບໍ່ແມ່ນວ່າໃຫ້ຍາເຕີຍ ສົມມຸດຊື່ໆ ລາວກໍເຕັມຢູ່ດອກ ລາວກໍ 120 ຜູ້ບໍ່ຈັກ ເນາະ ຍາເຕີຍ ໂດຍ ແລ້ວບາດນີ້ ໃຫ້ພະມີສິນມີທຳ ອັນທຳມະດາ ຍັງບໍ່ປະເສີດເທົ່າໃຫ້ພະອະລິຍະເຈົ້າ ໝາຍເຖິງບຸກຄົນ ອະລິຍະບຸກຄົນຂັ້ນຕົ້ນ ໃນພາສາທຳມະເພິ່ນເອີ້ນວ່າ ໂສດາ ໂສດາບັນ ຂັ້ນທີສອງ ສະກິທາ ຂັ້ນທີສາມ ອະນາຄາມີ ຂັ້ນທີສີ່ ອໍລະຫັນ. ເຫັນບໍ່? ມັນມີຫຼາຍລຳດັບຢູ່. ເປັນຫຍັງເພິ່ນຈຶ່ງຕັ້ງແນວນີ້? ເຮົາມາຕັ້ງເອົາດອກອັນນີ້ນະ ເຮົາມາລຽກຊື່ຫັ້ນນະ. ເປັນຫຍັງຈຶ່ງວ່າອະລິຍະ? ອະລິຍະແປວ່າຜູ້ປະເສີດ. ເປັນຫຍັງຈຶ່ງປະເສີດລະ? ເພາະເພິ່ນລະສິ່ງທີ່ມັນບໍ່ດີໄດ້ຫັ້ນນະ ເດັດຂາດ. ເພິ່ນເອີ້ນວ່າສັງໂຍດ ສັງໂຍດ ສັງແປວ່າພ້ອມ ໂຍຄະ ຜູກ ເຄື່ອງຜູກຫັ້ນນະ ເຄື່ອງຜູກອັນສັດນີ້ໃຫ້ຕິດຢູ່ໃນພົບ ໃຫ້ຕິດໃນການຕາຍການເກີດນີ້ມີຢູ່ 10 ປະການ. ແມ່ອອກຈຳກໍໄດ້ ບໍ່ຈຳກໍໄດ້ ແຕ່ອາຈານຊິເວົ້າໃຫ້ຟັງ ແຕ່ມັນເປັນປະໂຫຍດມາກ ອັນນີ້ເປັນທຳມະຂັ້ນສູງເດີ ພວກເຈົ້າບໍ່ໄດ້ຟັງງ່າຍໆດອກ. ສັງແປວ່າພ້ອມ ໂຍດ ຫຼືວ່າໂຍຄະ ແປວ່າເຄື່ອງຜູກ ເຄື່ອງຜູກ 10 ປະການນີ້ ຊິຜູກສັດນີ້ ສັດນີ້ໝາຍລວມໄດ໋ ບໍ່ແມ່ນແຕ່ຄົນ ບໍ່ແມ່ນວ່າແຕ່ອັນສັດເດຍລະສານເດ້ ຄົນນີ້ກໍສັດໄດ໋ ພະພຸດທະເຈົ້າເພິ່ນກໍເອີ້ນເພິ່ນວ່າສັດ ໂພທິສັດ ຕອນເພິ່ນບໍ່ທັນຕັດສະຮູ້ ເພິ່ນເອີ້ນວ່າໂພທິສັດ ໂພທິແປວ່າປັນຍາ ສັດຕະແປວ່າຜູ້ຄອງ ຜູ້ຄອງໃນການຕັດສະຮູ້ຫັ້ນນະ ຄືຍັງຖືກອັນເຊືອກຊຸມນີ້ຜູກໄວ້ຢູ່ຫັ້ນນະ ເພິ່ນເອີ້ນໂພທິສັດ. ມັນມີຢູ່ 10 ຢ່າງ ໜຶ່ງ ສັກກາຍະທິດຖິ ມັນນີ້ມັນເປັນນາມະທຳເດ້ ຊື່ມັນ ສອງ ວິຈິກິດສາ ສາມ ສີລະພັດຕະປະລາມາດ ສີ່ ປະຕິຄະ ຫ້າ ກາມະລາຄະ ອັນນີ້ເພິ່ນເອີ້ນໂອຣຳພະຄິຍະສັງໂຍດ ເຊືອກອັນຜູກສັດໄວ້ໃນເບື້ອງຕ່ຳຫ້າຢ່າງ. ບາດນີ້ເບື້ອງສູງເດ້ ເບື້ອງສູງເພິ່ນເອີ້ນວ່າສຸດທະທຳພະຄິຍະສັງໂຍດ ເ ຄືອັນສັງໂຍດເບື້ອງສູງ ທີ່ມັນລະອຽດຫັ້ນນະ ເຊືອກທີ່ລະອຽດວ່າຊັ້ນຊະໄປ. ມັນມີຫຍັງ? ຮູປາຄະ ອະຮູປາຄະ ແລ້ວກະອັນມານະ ອຸດທະຈະ ອະວິຊຊາ. ເອົາ ຊິອະທິບາຍ ສັກກາຍະທິດຖິຄືຫຍັງ? ຄືຄວາມເຫັນວ່າເປັນຕົວເປັນຕົນນີ້ນະ. ນີ້ ໃຜຊິໄປລະໄດ້ງ່າຍໆ ມັນບໍ່ໄດ້ເປັນໃຊ້ອັນ ຄວາມໃຊ້ອັນ ໄອ້ເຄື່ອງມືອີ່ຫຍັງຊິມາລະ ບໍ່ແມ່ນເດ້. ອັນນີ້ໃຊ້ປັນຍາລະຫັ້ນນະ. ປັນຍານີ້ ເພິ່ນເອີ້ນພຸດທິປັນຍາພຸ້ນ ປັນຍາລະດັບຕະຖາຄະຕະໂພທິສັດຖາ ປັນຍາໃນການຮູ້ອະລິຍະສັດສີ່ ຮູ້ສິ່ງພວກນີ້ ຈັ່ງຊິມາລະໄດ້ຫັ້ນນະ. ສັກກາຍະທິດຖິ ຄືທິດຖິແປວ່າຄວາມເຫັນຫັ້ນນະ ຄວາມເຫັນຄວາມເຂົ້າໃຈເຮົານີ້ນະ ຂອງຄົນທຳມະດານີ້ເພິ່ນເອີ້ນວ່າເຫັນແບບໂລກິຍະ ເຫັນໃນໂລກສົມມຸດທີ່ເຮົາເຫັນກັນນີ້ໄດ໋. ນີ້ຄືເຫັນນີ້ແຫຼະ ອັນນີ້ຍາຄູ ອັນນີ້ໄມ້ ອັນນີ້ອີ່ຫຍັງຕ່າງໆ ອັນນີ້ເພິ່ນເອີ້ນໂລກສົມມຸດໄດ໋ ໂລກະສະມັນຍາ. ສົມມຸດແປວ່າຫຍັງລະ? ສົມມຸດມາຈາກວ່າສັງມະຕິ ສັງແປວ່າພ້ອມ ມະຕິຕົກລົງ ຕົກລົງປົງໃຈກັນ. ອັນນີ້ເຮືອນເດ້ ອັນນີ້ຍາຄູ ອັນນີ້ນະ ອັນນະຄົນ ອັນນະສັດ ອັນນີ້ສົມມຸດ ເຂົ້າໃຈບໍ່? ແລ້ວກະອັນນີ້ຊື່ໂຮມເນາະ ອັນນີ້ກໍສົມມຸດໄດ໋ຫັ້ນ ຄວາມເປັນຈິງບໍ່ແມ່ນໂຮມດອກ ຈັກແມ່ນອີ່ສັງ ເປັນທາດທຳມະຊາດຊື່ໆ ເກີດຂຶ້ນມາແລ້ວພໍ່ແມ່ແລ້ວມາຕົກລົງກັນ ພໍ່ກັບແມ່ວ່າ ອັນບັກນ້ອຍໆນີ້ບັກໂຮມເດີນີ້ ຕັ້ງຊື່ມັນຊີ້ນະ. ແຕ່ສັງແປວ່າພ້ອມ ໄດ້ມະຕິຕົກລົງກັນວ່າໂຮມນີ້ນະ ຊິຊື່ໂຮມ ຊື່ແຫຼ້ ຊື່ເຕ້ຍ ຊື່ຫຍັງໄດ້ເບິດ ແມ່ນແລ້ວວະ. ນີ້ຄືສົມມຸດ ເຂົ້າໃຈບໍ່? ເຮົາກໍມາຕິດບາດນີ້ ສົມມຸດແລ້ວກໍບັນຍັດອີກ ບັນຍັດແປວ່າຕັ້ງຂຶ້ນ ເຮົາຕັ້ງຂຶ້ນມາ ຕັ້ງກົດເກນຂຶ້ນມາຫັ້ນເດ້ ເຂົ້າໃຈບໍ່? ນີ້ແຫຼະຄືພາສາໂລກີເພິ່ນວ່າ ພາສາໂລກໆ. ຄັນບໍ່ສົມມຸດບໍ່ບັນຍັດ ເຮົາກໍເວົ້າບໍ່ເປັນແຫຼະ ເຮົາກໍເອີ່ຍຊື່ມັນບໍ່ມີຊື່ຈັກຢ່າງ ແມ່ນແຕ່ວ່າເຮົາຊິເອີ້ນແນວໃດ ຊິອືອະໃສ່ກັນຊື່ໆບໍ່ໄດ້ ແມ່ນແຕ່ວ່າຕ້ອງໃຊ້ພາສາ ພາສາຄົນ ພາສາທຳມັນຕ່າງຫາກເດ້ ເຂົ້າໃຈບໍ່? ມັນເລີຍບັນຍັດໄປ ຄືປະລະມັດຖະທຳນັ້ນ ມັນເປັນທາດຊື່ໆ ແມ່ນແຕ່ວ່າ ເພາະໂຄມເຄີຍໄປຄົ້ນຄວ້າບໍ່ແຮ່ ຮູ້ຈັກທາດນັ້ນທາດນີ້ ແມ່ນແຕ່ວ່າມັນເປັນທາດທຳມະຊາດຊື່ໆເດ້ ເຮົາໄປໃຫ້ຊື່ມັນຊື່ໆ ນັ້ນແຫຼະ. ອັນນີ້ຄືລະສິ່ງພວກນີ້ ລະ ກ່ອນຊິລະໄດ້ກໍຕ້ອງເຫັນແຈ້ງວ່າ ໂອ້ ພະພຸດທະເຈົ້າວ່າ ສິ່ງເຫຼົ່ານີ້ເປັນພຽງທາດຕາມທຳມະຊາດເທົ່ານັ້ນ ກຳລັງເປັນໄປຕາມເຫດປັດໄຈຢູ່ເນືອງນິດຫັ້ນນະ. ເຫດປັດໄຈແລ້ວເອົາສິ່ງນັ້ນເອົາສິ່ງນີ້ມາໃສ່ກັນ ມັນກໍອອກປະຕິກິລິຍາຈັ່ງຊັ້ນຈັ່ງຊີ້ຫັ້ນນະ. ມັນເປັນແປປວນໄປຕາມເຫດ ແລະ ປັດໄຈຂອງມັນເອງຫັ້ນນະ ເຂົ້າໃຈບໍ່? ຕ້ອງເຫັນແຈ້ງດັ່ງນີ້. ພະອະລິຍະບຸກຄົນຂັ້ນຕົ້ນເພິ່ນເຫັນຈັ່ງຊີ້ ແມ້ແຕ່ຮ່າງກາຍເພິ່ນ ຂອງເພິ່ນ ເພິ່ນກໍເຂົ້າໃຈຊັດແຫຼະວ່າບໍ່ແມ່ນສັດບຸກຄົນຫັ້ນນະ ເປັນພຽງທາດຊື່ໆ. ມັນມາປະຊຸມກັນໂດຍທາດຈັກຢ່າງ ທາດສີ່ຂັນຫ້າຫັ້ນເດ້ ທາດສີ່ຢ່າງ ມີດິນ ມີນ້ຳ ມີໄຟ ມີລົມ ທີ່ມາປະຊຸມກັນເຂົ້າ ແລະ ມີອາການທາດ ວິນຍານທາດພ້ອມ ເຮັດໃຫ້ມັນເຄື່ອນໄຫວໄປມາໄດ້. ນີ້ເພິ່ນເອີ້ນວ່າຂັນ ຂັນຫ້າ ມີຫຍັງແດ່ ມີຮູບ ຮູບມີທາດສີ່ຢ່າງ ດິນ ນ້ຳ ໄຟ ລົມຫັ້ນນະ ມີອີກ ນາມະຂັນອີກກໍມີສີ່ ມີຫຍັງແດ່ ເວທະນາ ຄືຄວາມຮູ້ສຶກຫັ້ນແຫຼະ ສະເຫວີຍອາລົມຕ່າງໆຫັ້ນແຫຼະ ມີສັນຍາ ມີຄວາມຈຳ ຈອກຫຼອກຈອກແຫຼກຫັ້ນນະ ກໍມີສັງຂານ ມີຄວາມປຸງແຕ່ງແຕ່ລະຢ່າງ ຕໍ່ມາກໍມີວິນຍານ ຮັບຮູ້ຮັບຊາບຕ່າງໆ ນີ້ແຫຼະລວມກັນເປັນຄົນ ສົມມຸດແລ້ວຫັ້ນນະ. ຈິງໆແລ້ວມັນບໍ່ໄດ້ມີຊື່ຕົວະຫັ້ນ ມາແຊະອອກແມ້ຫັ້ນນະ ແມ່ນແຕ່ວ່າລົດຫັ້ນ ສົມມຸດເຈົ້າເອົາຕີນອອກ ເຂົາເອີ້ນຫຍັງ ຕີນລົດ ຍັງບໍ່ແມ່ນລົດ ແມ່ນບໍ່ ເອົາຕາອອກກໍຕາລົດ ມ້າງອອກເບິດ ຢູ່ໃສລົດ ບໍ່ມີເລີຍ ແມ່ນແຕ່ວ່າ ນັ້ນແຫຼະ ແບບຊັ້ນແຫຼະ ອັນສົມມຸດນະ ຂັນນະ ເຂົ້າໃຈບໍ່? ນີ້ ເພິ່ນລະໂຕນີ້ໄດ້ ຊຳແຫຼະອອກເບິດເລີຍ. ໃນເມື່ອເພິ່ນຊຳແຫຼະໄດ້ຈັ່ງຊີ້ ເພິ່ນປະເສີດໃດ໋ ປະເສີດຕົວະ ເພິ່ນຊິໄປຮ້າຍໃຜລະບາດນີ້? ຄັນຮ້າຍເຂົາກໍຄືຮ້າຍຫົວເຈົ້າຂອງຫັ້ນ ເພາະເຂົາກັບເຮົາສ່ຳພາວະທາດອັນດຽວກັນ ເຂົ້າໃຈບໍ່? ຄົນເຮົາມັນເປັນຜີບ້າເດ້ ມັນໄປດ່າກັນ ມຶງເປັນຈັ່ງຊັ້ນ ມຶງເປັນຊີ້ ເຄາະຫົວເຈົ້າຂອງຫັ້ນກໍຄືເກົ່າຫັ້ນແຫຼະ ອັນດຽວກັນນັ້ນ ເຂົ້າໃຈບໍ່? ນີ້ເພິ່ນ ໃນເມື່ອເພິ່ນເຫັນຈັ່ງຊີ້ ເພິ່ນປະເສີດແລ້ວ ເພິ່ນບໍ່ບຽດບຽນໃຜແລ້ວບາດນີ້ ບໍ່ຂ້າໃຜອີກ ເຂົ້າໃຈບໍ່? ກໍປະເສີດບໍ່ບາດນີ້ ໃຜເຮັດໄດ້ນັ້ນ ກໍປະເສີດແລ້ວແມ່ນເນາະ ໃຜຊິເຮັດໄດ້ງ່າຍໆ ແມ່ນແຕ່ວ່າ ນີ້ລະຕົວທຳອິດ. ຕໍ່ມາອີກ ວິຈິກິດສາ ຄວາມສົງໄສໃນບາບບຸນຄຸນໂທດນີ້ ໃນນີ້ບໍ່ມີເລີຍ ບໍ່ມີເລີຍ ຊັດເຈນເລີຍຫັ້ນນະ. ນີ້ວ່າສັດທັງຫຼາຍນີ້ມັນເປັນໄປຕາມກຳແລ້ວຫັ້ນນະ. ກຳຄືການກະທຳ ໃຜທຳອີ່ຫຍັງກໍໄດ້ຮັບຜົນສິ່ງນັ້ນ ບໍ່ແມ່ນຊາດໜ້າເດີ. ດຽວນີ້ແປກໄດ໋ ແຕ່ກີ້ພໍ່ແມ່ເຮົາວ່າ ມຶງຢ່າເຮັດເດ້ ຊາດໜ້າມຶງຊິເປັນຕາຫູໜວກຕາບອດ ມັນບອດແຕ່ຊາດນີ້ໂລດ ຜູ້ໃດເຮັດບໍ່ດີ ເຂົ້າໃຈບໍ່? ຫູມັນກໍຊິໜວກໃນຊາດນີ້ເລີຍ ມັນໄວ ກຳມັນຕິດຈະຫຼວດເລີຍ ຊຸມື້ນີ້ນະ. ແຕ່ກີ້ເຮົາວ່າຊາດໜ້າເນາະ ຢ່າໄປໂກງເຂົາເດ້ ຊາດໜ້າຊິເປັນຫັ້ນເປັນນີ້ ຫູໜວກຕາບອດ ຢ່າໄປໂລບຕາຊັງຕາຊິງຕາເຊື່ອງ ເປັນໃນຊາດນີ້ ດຽວນີ້ນະ ຈຳໄວ້ໂລດ ໃຜບໍ່ເຊື່ອ ເຊື່ອກໍໄດ້ ບໍ່ເຊື່ອກໍໄດ້ ທີ່ອາຈານເວົ້າ ແຕ່ພວກເຈົ້າເຫັນໂລດນີ້. ລາງຄົນເອົາໄອ້ບາບບໍ່ມີບຸນບໍ່ມີມາກອກຕັກຫົວເບິ່ງໂລດ ຄັນບໍ່ຮູ້ໂລດ ບຸນຢູ່ໃສບາບຢູ່ໃສ ແມ່ນແຕ່ວ່າມັນມີ ເຂົາບໍ່ຮູ້ຊື່ໆ ເຂົ້າໃຈບໍ່? ນີ້ອາຈານເວົ້າໃຫ້ເຫັນພາບເລີຍທຸກຢ່າງຫັ້ນນະ ເຂົ້າໃຈບໍ່? ນີ້ ຕໍ່ມາກໍລະ ສີລະພັດຕະປະລາມາດ ລະຄວາມງົມງາຍ. ພວກເຮົານີ້ງົມງາຍ ງົມງາຍ ໂອ້ຍ ກາບຫາສິ່ງສັກສິດຫັ້ນນະ ເອີ ສັກສິດມາແຕ່ໃສ? ເຮົາບໍ່ຮູ້ວ່າສິ່ງສັກສິດຄືຫຍັງ. ຈິງໆແລ້ວພະພຸດທະເຈົ້າເພິ່ນວ່າ ອັດຕາຫິ ອັດຕະໂນ ນາໂຖ ໂກຫິ ນາໂຖ ປະໂຣ ສິຍາ ຕົນແລເປັນທີ່ເພິ່ງຂອງຕົນ. ນີ້ຄືພໍ່ໂຄມນີ້ ລາວໄປກາບສິ່ງສັກສິດ ລາວກໍທຸກເທົ່າຄູ່ມື້ນີ້. ລາວຫັ້ນແຫຼະສັກສິດ ສັກແປວ່າອຳນາດ ສິດທິນຳໄປສູ່ຄວາມເຈະເລີນ ລາວໜີໄປຫາສ້າງເນື້ອສ້າງໂຕ ນັ້ນແຫຼະຄືສັກສິດ. ເຮົານີ້ແຫຼະຊິເປັນຜູ້ສັກສິດ ເຂົ້າໃຈບໍ່? ສົມມຸດລາວໄປກາບ ຍ້ອນສາທຸເດີ ຊ່ອຍຜູ້ຂ້າແດ່ ເຊີນທຸກຈົນຕາຍ. ຄືຂ້ອຍນີ້ຄືກັນ ສິ່ງສັກສິດທັງຫຼາຍເອີຍ ອາຈານຄຳພົດຢາກກິນນ້ຳ ເວົ້າຈົນຕາຍ ຂ້ອຍກໍບໍ່ໄດ້ກິນດອກ. ນີ້ຂ້ອຍຈັບປຶບໂລດ ເປີດປັບໂລດ ຂ້ອຍກິນເລີຍ. ນີ້ແຫຼະສັກສິດທິ ແປວ່ານຳໄປສູ່ຄວາມສຳເລັດ ແມ່ນແລ້ວຫວາ? ຫັ້ນເດ້ ເຫັນບໍ່? ນັ້ນ ເຮົາຂ້າມລ່ວງເລີຍ ເຮົາຢ່າໄປຫາໝອບຫາກາບສິ່ງພວກນີ້ເດີ ຈຳໄວ້ໂລດ. ໃຫ້ເຊື່ອການກະທຳຂອງເຮົານີ້ ເຂົ້າໃຈບໍ່? ເຮົາຢາກໄດ້ເງິນ ເຮົາຫາເງິນເຮີ້ຍ ຢາກໄດ້ບາບກໍຫາບາບເຮີ້ຍ ມັນຊິຍາກອີ່ຫຍັງ? ນີ້ແຫຼະສັກສິດ ເຂົ້າໃຈບໍ່? ເຮົາຂ້າມລ່ວງໂຕນີ້ ເພິ່ນເອີ້ນວ່າເປັນອະລິຍະບຸກຄົນເລີຍ ເປັນຜູ້ປະເສີດ. ເອົາ ບາດນີ້ ເຮົາເອົາຫຍັງໄປໃຫ້ເກີດປະໂຫຍດຫຼາຍ ແມ່ນແຕ່ວ່າ ເພາະເພິ່ນທຳປະໂຫຍດໄດ້ຫຼາຍເດ້. ຢ່າລືມເດ້ຫັ້ນ ເຢັນເບິດທີບ ຄັນລະສາມອັນນີ້ໄດ້. ຕໍ່ມາອີກ ບຸກຄົນຂັ້ນທີສອງອີກ ບາດນີ້ເພິ່ນເອີ້ນສະກິທາ ສະກິງ ຜູ້ກັບມາພຽງຄັ້ງດຽວ. ໂສດາ ຜູ້ເກີດບໍ່ເກີນເຈັດຊາດ. ແຕ່ອັນສະກິທານີ້ ຜູ້ກັບມາເກີດພຽງຄັ້ງດຽວ. ແມ້ແຕ່ອາລົມຕ່າງໆຫັ້ນນະ ເຂົ້າໃຈບໍ່? ມັນຊິບໍ່ຊ້ຳຊາກ. ເຮົານີ້ ໂອ້ຍ ຈັກຮ້າຍຈັກໂກດ ກໍໂກດຢູ່ເບິດມື້ເບິດເວັນຢູ່ຫັ້ນແຫຼະ ເກີດຕື່ນຂຶ້ນມາກໍໂກດໃໝ່. ເພິ່ນຫັ້ນບໍ່ເດ້ ເຂົ້າໃຈບໍ່? ອາລົມເພິ່ນບໍ່ໄດ້ແນວນັ້ນ ເຂົ້າໃຈບໍ່? ຮູ້ທັນແລ້ວກໍດັບລົງໄປແຕ່ລະຢ່າງຫັ້ນນະ ນີ້ປະເສີດ. ເພິ່ນກໍລະໄດ້ ໄອ້ປະຕິຄະ ກາມະລາຄະໃຫ້ເບົາບາງ. ໄປຮອດອະນາຄາມີບາດນີ້ ລະກ້ຽງເລີຍ ຫ້າຢ່າງທາງລຸ່ມນີ້ນະ ເບິດສິດເລີຍ ບໍ່ກັບມາເກີດອີກໃນໂລກມະນຸດອີກແລ້ວ. ຜູ້ທີ່ໄປເກີດຢູ່ສຸດທາວາດພົມພຸ້ນ ອະເວຫາ ອະຕັບປາ ສຸສັດຖາ ສຸສີ ອາການິດຖາ ຄືຍິ່ງປະເສີດແຮ່ງລະອຽດຂຶ້ນໄປ ເຂົ້າໃຈບໍ່? ແລ້ວກະເພິ່ນກໍໄປຕິດໂຕມັນລະອຽດ ຄົນທີ່ລະອຽດກໍໄປຕິດຂອງລະອຽດເນາະ ຄືເດັກນ້ອຍໄປຕິດຕຸກກະຕາເນາະ ແມ່ນແຕ່ວ່າໃຫຍ່ຊ່ຳນີ້ ຜີບ້າຊິໄປຫຼິ້ນຕຸກກະຕາ ມັນກໍໄປຕິດເຄື່ອງຍົນພຸ້ນແຫຼະ ບາດນີ້ແມ່ນແຕ່ວ່າໃຫຍ່ກວ່າຫັ້ນ ແມ່ນແຕ່ວ່າ ນັ້ນແຫຼະ ຂອງລະອຽດປານນີ້ຂຶ້ນໄປຫັ້ນນະ. ເອົ້າ ແລ້ວບາດນີ້ ເພິ່ນໄປຕິດຕົວລະອຽດ ຢ່າງເຊັ່ນ ໃນ ຊານ ຮູບປະຊານ ອະຮູບປະຊານ ໄປຕິດຢູ່ໃນຫັ້ນ ເພາະຫຍັງ ມັນບໍ່ໄດ້ສຸກ ມັນບໍ່ໄດ້ທຸກເດ້ ຢູ່ຫັ້ນ ມັນສະເຫວີຍສຸກຫັ້ນນະ ມັນສະບາຍ. ຖ້າແມ່ນເຮົາກໍ ຫ້ວຍ ໄປຢູ່ໃນຫ້ອງແອຢູ່ສະບາຍພຸ້ນແຫຼະ ບໍ່ຢູ່ແລ້ວ ອັນບັກ ອັນຂຸດດິນກົ້ນໄມ້ຢູ່ນີ້ນະ ແມ່ນແຕ່ວ່ານັ້ນນະ ຄືມັນລະອຽດຂຶ້ນໄປ ມັນປານີດຂຶ້ນໄປ ມັນກໍໄປຕິດຂອງປານີດຫັ້ນນະ. ແລ້ວກໍໄປຕິດ ມີອັນມານະ ມີຄວາມຖືຕົນແດ່ນິດໆ ແລ້ວມີອຸດທັດຈະ ມີຄວາມຟຸ້ງໜ້ອຍໆ ຕໍ່ມາກໍມີອະວິຊຊາ ຄວາມບໍ່ຮູ້ປະຈັກແຈ້ງໃນອະລິຍະສັດຫັ້ນນະ ກໍຍັງຢູ່ຫັ້ນນະ ເພິ່ນຈັ່ງວ່າມີໄປເກີດຢູ່ສຸດທາວາດ. ຖ້າເປັນພະອະລະຫັນເບິດເລີຍ ບາດນີ້ລະໄດ້ເບິດ 10 ຢ່າງ ອັນນັ້ນແຫຼະອະລະຫັນ. ບໍ່ແມ່ນອະລະຫັນເຫາະເຫີນເດີນອາກາດ ບໍ່ແມ່ນ ຍ່າງຢ່ອງໆຄືເຮົານີ້ແຫຼະ ແປວ່າຜູ້ບໍ່ມີກິເລດ ໝາກກອກໃສ່ຫົວກໍຍັງບໍ່ໄດ້ຮ້າຍ ເຂົ້າໃຈບໍ່? ແຕ່ຜູ້ຊ້ຳໝາກກອກຫັ້ນ ຂີ້ດິນຊິສູບເອົາຜູ້ໃດລະ ມັນເປັນຫຍັງແຫຼະ? ອ້າວ ມັນສິ່ງທີ່ປະເສີດ ເຈົ້າໄປທຳບໍ່ດີໃນສິ່ງທີ່ປະເສີດນະ ຕໍ່ໃຫ້ຂີ້ດິນກໍຍັງບໍ່ຮອງຮັບເຈົ້າຜູ້ໃດ. ສັງເກດແມ້ຄົນຊົ່ວນີ້ ໃຜຊິຮອງຮັບໃນສັງຄົມນີ້ ແມ່ນແຕ່ວ່າ ເອົາແມ້ ມີບັກໂຈນຜູ້ໜຶ່ງຢູ່ໃນບ້ານຫ້ວຍມ່ວງນີ້ ໂອ້ຍ ເຂົາບໍ່ຮອງຮັບມັນຈັກຄົນເລີຍ ແມ່ນແຕ່ວ່າ ໄປທາງໃດກໍໄດ້ຫັ້ນນະ ມັນເປັນຈັ່ງຊັ້ນ ເຂົ້າໃຈບໍ່? ນີ້ ເພາະສະນັ້ນ ມັນຊິໄດ້ອານິສົງຕາມລຳດັບກັນໃນການໃຫ້ ເຂົ້າໃຈບໍ່? ມາຮອດໃຫ້ພະອະລະຫັນນີ້ ສູງກວ່າໃຫ້ພະອະລິຍະຕ່ຳໆອີກ ເປັນຮ້ອຍເປັນຮ້ອຍ. ບາດນີ້ຕໍ່ມາໃຫ້ພະພຸດທະເຈົ້າ ເອົາ ເວົ້າລັດເລີຍ ສູງກວ່າໃຫ້ພະອະລະຫັນທຳມະດາອີກ. ບັດສຸດທ້າຍພະພຸດທະເຈົ້າກໍຊີ້ລົງມາໃສ່ສົງຄືເກົ່າໄດ໋ບາດນີ້ ເຫັນບໍ່? ນີ້ແຫຼະອາຈານໄດ້ວ່າ ຄັນພວກເຈົ້າຊິເຮັດບຸນນະ ໃຫ້ເຮັດເປັນສັງຄະທານເດີ. ເຂົາຈະ ລາງເທື່ອພະອົງໜຶ່ງສອງອົງກໍ ໂອ້ ຢ່າແຫຼະ ໂອ້ ຢ່າຖືເບົາແນວນັ້ນ. ຫຼາຍເທົ່າໃດແຮ່ງດີ. ເຈົ້າຮູ້ບໍ່ ອັນງານປະຕິບັດຂ້ອຍນີ້ ເຂົາເລີ່ມຈອງແລ້ວ ເຂົາເລີ່ມຈອງເປັນເຈົ້າສັດທາແລ້ວເດ້. ຫຼາຍມື້ໄດ້ໂທມ ເຂົາໂທເຂົ້າມາແລ້ວ ເທກແຄໄວ້ແລ້ວດຽວນີ້ນະ. ຫຼາຍມື້ແລ້ວ ເຂົາຊິເອົາ ຂ້ອຍຊິບໍ່ໄດ້ສັນເຂົ້າຢູ່ວັດເລີຍ ເພາະເຂົາຊິເອົາໄປສັນຢູ່ບ້ານເຂົາເລີຍ. ແຕ່ຄັ້ງພຸດທະການແນວນັ້ນ ເຂົາຈະບອກເສດຖີ ເຂົາສະຫຼາດເອົາບຸນ ເຂົາຈະບອກ ເຈົ້າເຮັດເທື່ອດຽວກຸ້ມໄປເປັນຊາດເລີຍ. ແລ້ວເຈົ້າເປັນຊາດ ພະສົງນະບໍ່ແມ່ນໜ້ອຍ ເຂົາມາຊຳລະຕົນ ເພື່ອຊິອອກຈາກສິ່ງພວກນີ້ແຫຼະ ສິ່ງທີ່ຂ້ອຍເວົ້ານີ້ ເຂົ້າໃຈບໍ່? ເຖິງວ່າເຮັດບໍ່ທັນໄດ້ ແຕ່ເຂົາກໍຝຶກຕົນຫັ້ນນະ ມັນມີອານິສົງມາກ. ຂ້ອຍຄຳນວນໄວ້ຢູ່ ຕໍ່ໄປນີ້ພວກຊິໄປທຳບຸນນຳຂ້ອຍນີ້ຍາກແລ້ວ ເພາະວ່າເຂົາຊິເອົາເໝົາບຸນ ເໝົາເລີຍຫັ້ນນະ ເຂົ້າໃຈບໍ່? ເຂົາເອົາເຂົ້າໄປສັນຢູ່ເຮືອນເຂົາເບິດແລ້ວເດ້. ພວກເຈົ້າກໍເອົາໄປອັນຮ່ວມນຳເຂົາຫັ້ນແຫຼະ. ເຮົາຊິເປັນເຈົ້າພາບຫຼັກນີ້ ຄືວ່າຕ້ອງໄດ້ຈອງລ່ວງໜ້າແລ້ວຕໍ່ໄປຫັ້ນ. ນີ້ຄືຄົນເຂົາມັນສະຫຼາດແລ້ວເດ້. ເປັນຫຍັງຈັ່ງສະຫຼາດ? ເຂົາໄດ້ຍິນໄດ້ຟັງເດ້ເນາະ. ມັນກໍແມ່ນ ບາດເຮົາມາພິຈາລະນາ ມັນກໍແມ່ນ ແມ່ນບໍ່ໂທມ? ເອົາແມ່ຊະ ສົມມຸດວ່າເຈົ້າຊິເອົາໃຫ້ບັກຍ່າງເລາະຢູ່ຫົນທາງນະ ກັບຊິໃຫ້ອັນ ໃຫ້ພວກອັນນີ້ ໃຜຊິມີປະໂຫຍດ? ໂອ້ຍ ກໍໃຫ້ຜູ້ນີ້ແຫຼະ ຄັນແມ່ນຂ້ອຍກໍໄດ້. ນີ້ແຫຼະ ມັນຕ້ອງໄດ້ຍິນໄດ້ຟັງ ເຂົາຕົວະໃນການໃຫ້. ເພາະສະນັ້ນ ເອົາຊ່ຳນີ້ແຫຼະເນາະ ຂ້ອຍກໍເມື່ອຍລະ ລືມເອົາເຄື່ອງສຽງມາ. ອະນຸໂມທະນາເດີ ພໍ່ໂຮມເດີ ຫາກໍຟັງຄັກ ຜູ້ດີໃຫ້ເສຍດາຍຫັ້ນນະ. ເອົາ ກໍຂໍອານິສົງຜົນບຸນຕົວນີ້ ຈົ່ງໄປຮອດໄປເຖິງເດີ ຍາດຕິໂກໂຫຕິກາ ທີ່ກ່າວນາມໄປ ຖ້າເຂົາເຫຼົ່ານັ້ນບໍ່ສາມາດຮູ້ຂ່າວສານການກຸສົນອັນນີ້ ກໍຂໍຝາກກ່າວກັບເທບພະເຈົ້າເຫຼົ່າເທພາຜູ້ມີອຳນາດເປັນທິບເຈໂຕປະລິຍານ ຈົ່ງນຳຂ່າວສານການກຸສົນສ່ວນນີ້ໄປບອກກ່າວກ່າວເຕືອນ ໃຫ້ພວກເຂົາເຫຼົ່ານັ້ນຈົ່ງໄດ້ອະນຸໂມທະນາບຸນ. ຖ້າອະນຸໂມທະນາແລ້ວ ຖ້າຕົກທຸກກໍຂໍໃຫ້ພົ້ນຈາກທຸກ, ຖ້າມີຄວາມສຸກກໍຂໍໃຫ້ສຸກຍິ່ງໆຂຶ້ນໄປ. ສຸດທ້າຍແລ້ວ ໃຊ້ຂໍກຸສົນຜົນບຸນສ່ວນນັ້ນ ຈົ່ງໄດ້ຍ້ອນກັບຄືນມາຄຸ້ມຄອງປອງໄພລູກຫຼານທີ່ຢູ່ເບື້ອງຫຼັງ ຈົ່ງມີແຕ່ຄວາມສຸກຄວາມຈະເລີນ. ຂໍອຳນາດບຸນກຸສົນສ່ວນນີ້ ຈົ່ງໄດ້ມາຫຼອມລວມກັນເປັນຕະບະເປັນເດຊະ ເປັນພະລະປັດໄຈເອື້ອອຳນວຍໜູນສົ່ງໃຫ້ພວກທ່ານທັງຫຼາຍ ຈົ່ງໄດ້ປະສົບພົບຜ່ານແຕ່ສິ່ງທີ່ດີໆງາມໆໃນຊີວິດ ຊີວິດຂອງຕົນໃຫ້ຈະເລີນ ຈະເລີນໄປດ້ວຍຊັບຍົດ ໄມຕີຈິດ ມິດຕະພາບ ຄວາມຮັກຄວາມແພງ ຄວາມຮັກຄວາມອົບອຸ່ນໃນຄອບຄົວ ໃນເຮືອນຊານ ທາງສາຍງານສັງຄົມ ໃຫ້ຈະເລີນໄປດ້ວຍອະລິຍະຊັບພາຍໃນຈິດໃຈ, ຈະເລີນດ້ວຍສັດທາ, ຈະເລີນດ້ວຍສິນ, ຈະເລີນດ້ວຍສຸຕະ, ຈະເລີນດ້ວຍຈາຄະ, ຈະເລີນດ້ວຍປັນຍາ, ອະລິຍະຍານະທຳ ນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານ ຈົ່ງເປັນອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກທ່ານທຸກຄົນເທີ້ນ. ເອົາ ອຸທິດບຸນເດີບາດນີ້ ອຸທິດແປວ່າເຈາະຈົງ. ເວລາພະເພິ່ນໃຫ້ພອນອະນຸໂມທະນາ ເຮົາກະນຶກ ເຮົາຊິນຶກຈົນເຫັນໜ້າເພິ່ນຜູ້ແຮ່ງກະດີ.